ສະບາຍດີທຸກຄົນ, ມື້ນີ້ເນາະ ເຮົາມາຢ້ຽມຊົມເທດສະການດອກງິ້ວບານ. ເທດສະການນີ້ຢູ່ໃນເຂດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວນັ້ນເອງ. ເຊິ່ງຈະເປັນແນວໃດນັ້ນ ພວກເຮົາໄປເບິ່ງນຳກັນເລີຍ. ແລະນີ້ເນາະທຸກຄົນ ກໍຈະເປັນໂຊນສັດໝາກເບັງເລີຍ. ຢູ່ໃນນີ້ນະຈະມີຫຼາຍໂຊນ, ບໍ່ວ່າຈະເປັນໂຊນຂາຍອາຫານ ຫຼືວ່າໂຊນຂອງຫຼິ້ນອີ່ຫຍັງຕ່າງໆ, ແຕ່ວ່າໂຊນນີ້ຈະເປັນໂຊນສັດໝາກເບັງເນາະທຸກຄົນ ແລະກະມີຫຼາຍກິດຈະກຳໃຫ້ທຸກຄົນໄດ້ຫຼິ້ນກັນເລີຍ. ໂດຍທຸກຄົນ ແລະຈຸດທີ່ມານີຢືນຢູ່ເນາະ ກໍເປັນຈຸດເຊັກອິນໜຶ່ງທີ່ສຳຄັນເລີຍເດີ້. ນີ້ຄືເທບທິດາຕ້ານຢາເສບຕິດເນາະ ເຊິ່ງຢູ່ໃນດອນຊາວເຮົານັ້ນເອງ. ຖ້າຜູ້ໃດທີ່ມາບຸນດອກງິ້ວ ມາດອນຊາວແລ້ວ ບໍ່ມາຖ່າຍຮູບຢູ່ນີ້ ຖືວ່າບໍ່ມາຮອດດອນຊາວເດີ້. ແລະນີ້ເນາະທຸກຄົນ ນີ້ກໍຄືຈຸດທີ່ເຂົາເຈົ້າປະກວດນາງສາວດອກງິ້ວບານນັ້ນເອງ. ມື້ເປີດງານນັ້ນກໍແມ່ນວັນທີ 30 ເນາະທຸກຄົນ. ແລະຈຸດພິເສດເນາະກໍຄືເຮົາໄດ້ເຂົ້າຊົມຟຣີເລີຍທຸກຄົນ, ບໍ່ຖ້າໄດ້ເສຍເງິນເດີ້, ບໍ່ຖ້າໄດ້ຊື້ປີ້. ທຸກຄົນຢ່າລືມມາຊົມເຊຍນາງສາວດອກງິ້ວບານນຳກັນເດີ້.